ມື້ນີ້ສາວນ້ອຍຈະພາທຸກຄົນນັ່ງລົດເມກັບບ້ານເດີ້. ຕົງນີ້ຈະເປັນຄິວລົດເມນະຄອນຫຼວງວຽງຈັນ ຄິວລົດເມຂົວດິນເນາະ ຕະຫຼາດເຊົ້າຂົວດິນເພິ່ນມັກເອີ້ນ. ສະບາຍດີ ແລະ ກໍສະຫວັດດີໝົດທຸກຜູ້ທຸກຄົນ ພີ່ປ້ານ້າອາ ເພື່ອນໆທຸກຄົນ. ຄລິບນີ້ສາວນ້ອຍຈະພານັ່ງລົດເມເດີ້ທຸກຄົນ ນັ່ງລົດເມສາຍຕະຫຼາດເຊົ້າຄວາຍແດງ ສີມະໂນຄວາຍແດງ ດັງໆ ບ້ານສີມະໂນຄວາຍແດງແຕ່ກ່ອນ. ຕອນນີ້ເພິ່ນມີລົດເມແລ້ວເດີ້. ລົດເມສາຍນີ້ຈະຜ່ານບ້ານຕ່າງໆເນາະ ອອກຈາກໃນເມືອງແລ້ວກະໄປຢູ່ແຖວໆຊານເມືອງເນາະ ບໍ່ເຖິງກັບວ່ານອກ ບໍ່ເຖິງກັບວ່າຕ່າງຈັງຫວັດເນາະທຸກຄົນ ຈະເປັນຊານເມືອງເດີ້ ນອກເມືອງໜ້ອຍໜຶ່ງ. ພາທຸກຄົນຊົມບັນຍາກາດໄປນຳກັນເລີຍເນາະ. ຈະຜ່ານປະຕູໄຊ ແລ້ວກະສີ່ແຍກທາດຫຼວງເດີ້ທຸກຄົນ. ລົດເມສາຍນີ້ຈະໄປຮອດໄອເຕັກ ຫຼືວ່າບິກຊີເນາະ ໄອເຕັກແຖວດອນກອຍເນາະທຸກຄົນ. ຊົມບັນຍາກາດນຳກັນເລີຍເດີ້ທຸກຄົນ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາ ຂອບຄຸນມາກໆ. ຝາກເພື່ອນໆຊ່ວຍກົດໄລ ກົດເລີບ ກົດຊັບສະໄຄຣບ໌ໃຫ້ອີ່ສາວນ້ອຍແດ່ເດີ້ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປ. ໄປຊົມບັນຍາກາດນຳກັນເລີຍເນາະທຸກຄົນ. ເຮົາຈະປ່ຽນເສັ້ນທາງໜ້ອຍໜຶ່ງ. ຕອນເຮົາຂີ່ທ່າເຮືອຕະຫຼາດເຊົ້າ ມັນຈະໄປອີກທາງໜຶ່ງເນາະ ອັນນີ້ໄປອີກທາງໜຶ່ງທຸກຄົນ. ໄປຊົມບັນຍາກາດນຳກັນເລີຍເນາະ. ຮົາກໍຈະມາສອດປະຕູໄຊອີກຄັ້ງໜຶ່ງ ວົນວຽນກັບປະຕູໄຊເລື້ອຍໆເນາະທຸກຄົນ ເພາະວ່າເຮົານັ່ງລົດເມສາຍນີ້. ຄັນສາຍທ່າເຮືອກະວົນວຽນກັບແມ່ນ້ຳໂຂງເນາະ ຫຼືວ່າໂຮງໝໍມະໂຫສົດ ກໍແລ້ວແຕ່ເສັ້ນທາງເນາະທຸກຄົນ. ຄລິບນີ້ຍັງບໍ່ທັນໄດ້ໄປຮອດປາຍທາງເທື່ອເດີ້. ຢູ່ຄລິບໜ້າເຮົາຄ່ອຍເຈີກັນໃໝ່ເຖິງປາຍທາງ. ຂອບຄຸນທຸກກຳລັງໃຈອີກຄັ້ງເດີ້ ຂອບຄຸນມາກມາຍ.